ໄປພີ່ນ້ອງເອີຍ ພໍດີມື້ນີ້ບ່າວລີເຂົ້າມາໃນເມືອງແດ່ໜ້ອຍໜຶ່ງ ກໍບໍ່ເມືອງປານໃດດອກ ນອກໆເມືອງ. ພໍດີນ້ອງພັດໄຊສົ່ງຫາບອກວ່າມີເລື່ອງຢາກລົບກວນແດ່ວ່າຊັ້ນເນາະ. ດຽວຊິເປັນເລື່ອງຫຍັງ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ຄືວ່ານ້ອງໂບ ນ້ອງເບວຫຍັງກໍຢູ່ນຳກັນເດ້. ດຽວໄປເບິ່ງນຳກັນ ເບິ່ງກ່ອນເດີ ເລີຍມາແລ້ວເດ້ນີ້. ນ້ອງເພິ່ນສົ່ງສິລິມາໃຫ້ ສົ່ງເສັ້ນທາງມາໃຫ້ ບັດກັບເລີຍລະ ບ່າວລີກະ ດຽວມາເບິ່ງນຳກັນວ່າຊິເປັນແນວໃດ ຊິເປັນເລື່ອງຫຍັງ ອີ່ຫຍັງຈັ່ງໃດ ພີ່ນ້ອງເອີຍເນາະ. ພໍດີນ້ອງໆເພິ່ນຖ້າຢູ່ ຢູ່ໃກ້ໆເມືອງນີ້ແຫຼະວ່າຊັ້ນ. ຢູ່ໝ່ອງໃດເດ້ບາດນີ້? ເປັນຊານເມືອງນະ ຄັນຊິວ່າກໍໄດ້ ພີ່ນ້ອງເອີຍເນາະ. ນີ້ບໍ່? ໂອເຄ ໂອເຄ ໂອເຄ. ເດ້ ໂບເບວແລ່ນມາຮັບລະ. ຕຶມ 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 ແລ່ນມາຮັບພໍ່ປູ່ລະ. ສຸດສັດ ສຸດສັດ. ມີຫຍັງເດ້ເນາະ ບັດນີ້ເນາະ ພີ່ນ້ອງເອີຍ. ດຽວມາເບິ່ງນຳກັນ ມາເບິດເອື້ອຍເບິດນ້ອງເລີຍ. ບີຊິມາຂໍໂບລະບໍ່? ດຽວມາເບິ່ງນຳກັນ. ເຂົ້າມາໃນພີ້ເດ້ ພີ່ນ້ອງ ເປັນຊານໆເມືອງໜ້ອຍໜຶ່ງ. ຢູ່ໃກ້ໆເມືອງ ບັນຍາກາດກະ ໂອ້ ເຂົາເຈົ້າກະເຮັດໄຮ່ເຮັດນາ ແຖວນີ້ກະໄດ້. ຢູ່ທາງ ຫຍັບໄປທາງເທິງກະຊິເປັນເມືອງອຸທຸມພອນ ກະຢູ່ໃກ້ໆກັນນີ້ແຫຼະ ພີ່ນ້ອງເນາະ ກະບໍ່ໄດ້ໄກກັນປານໃດ. ເຂົ້າມາເບິ່ງກ່ອນວ່ານ້ອງເພິ່ນມີຫຍັງຢາກໃຫ້ຊ່ອຍ ພໍໄດ້ຊ່ອຍກັນ ພໍໄດ້ໂອ້ໄດ້ລົມກັນ. ຂັບເລີຍກີ້ນີ້ ບ່າວລີກະ ສິລິພາຫຼົງໜ້ອຍໜຶ່ງ. ເຂົ້າໄດ້ຢູ່ບໍ່ລະ? ກໍໄດ້ກັບລົດກ່ອນ. ລູກໃພ້ ລູກຊາຍບໍ່ທັນໄດ້ມາບໍ່? ຄືຊິແມ່ນບໍ່? ມາເຫັນແຕ່ລູກໃພ້. ສະບາຍດີລູກໃພ້ ວ່າຈັ່ງໃດ? ວ່າຈັ່ງໃດ ຄືພາອອກມາທົ່ງໄຮ່ທົ່ງນາ? ໂດຍ ສະບາຍດີເນາະ. ໃສລູກຊາຍຂ້ອຍເດ້ຊະ? ບອບบี้ຮະ ຈັກເດ້ ນ້ອງໂບອັນນັ້ນໄດ້ຊະ ໄມ່ໂທຫາກັນບໍ່ຊະ? ຄາວຽກ. ໂອ້ ຫວ່າງໜຶ່ງຄືສົ່ງຫາຢູ່. ຄາວຽກ ຄາວຽກຈັ່ງໃດ? ກໍຄືວ່າຈະໄປສັ່ງເຫຼັກສັ່ງຫຍັງໃຫ້ເຈົ້າຢູ່. ໂດຍແຫຼະ ເພິ່ນວ່າເພິ່ນກໍຟ້າວແດ່ ເຮົາວ່າມື້ອື່ນຈັ່ງໄປຊື້ກໍໄດ້ ເຮົາວ່າ. ໃຫ້ເພິ່ນໄປວຽກເພິ່ນກ່ອນກໍໄດ້ວ່າ. ໂອເຄ ພີ່ນ້ອງ ໃສຫົວໜ້າ ແລ້ວບໍ່ເຮີ້ຍ? ວ່າແນວໃດເຮີ້ຍ? ອາກາດດີແຖວນີ້ເນາະ. ພີ່ນ້ອງເອີຍ ໂອ້ ໜ້າຢູ່ເດ້ນີ້ນະ. ແນວໃດ ວ່າແນວໃດເຮົາ? ສະບາຍດີ ສະບາຍດີ. ພໍດີທາງເອື້ອຍເພິ່ນວ່າເພິ່ນຢາກຂາຍດິນເພິ່ນວ່າ. ໂອ້ ເລີຍຢາກໃຫ້ອ້າຍມາໂປຣໂມດໃຫ້ແດ່ ມາຖ່າຍເບິ່ງເພິ່ນວ່າ. ໂບຊິມາຊື້ບໍ່? ໂອ້ ທຳເລດີເດ້ເຮີ້ຍເນາະ. ແມ່ນຢູ່ ເອົາໄວ້ໃຫ້ແມ່ມາຢູ່. ແມ່ນ. ອໍ ທຳເລດີເດ້ ກໍຄືຊິຢູ່ແບບດຽວດາຍແຮງ. ໂອ້ ບໍ່ວ່າແຕ່ແມ່ດອກ ເຮົານີ້ກໍ ໂອ້ ມັນທຳເລດີເດ້ນີ້ ທຳເລດີເນາະ. ມັນກໍບໍ່ໄດ້ໄກ ໂອ້ ກັບໝູ່ບອກໝູ່ ພໍດີ ພໍດີ ພໍດີງາມເລີຍນະ. ໂຄດຂ້າງໜ້າແມ່ນເຮືອນເຕັມໝົດເລີຍ. ເພິ່ນຢາກຂາຍດິນ. ສະບາຍດີເດີ ສະບາຍດີ. ໝ່ອງໃດນີ້ເນາະ ໝ່ອງໃດ? ບ່ອນເພິ່ນຂາຍ ຢາກຂາຍໃຫ້ເກີດໂຕນີ້ບໍ່? ເອີ ເອົາພີ້ກໍໄດ້ ຜູ້ເຈົ້າຂອງ ເຈົ້າຂອງ ລາວແທກຢູ່ ມາກໍໄປເປົ່າເລີຍກໍໄດ້. ເອີ ໂຕນີ້ຍັງບໍ່ໄດ້ຖົມ ໂຕນີ້ຖົມຫວ່າງໜຶ່ງ. ລູກຊາຍເຈົ້າບໍ່ໄດ້ມາບໍ່ຊະ? ສົ່ງຫາຢູ່ ຍັງບໍ່ທັນຕອບຢູ່. ນັ້ນ ຄ່າຖ່າຍຄລິບຖ່າຍຫຍັງບໍ່ຈະໄດ້ ກະຢ່າລະ ຢ່າລະ ແລ້ວຈັ່ງວ່າກັນ. ທາງພີ້ກໍໄດ້ ໄປວ່ານຳກັນແລ້ວຜູ້ເຈົ້າຂອງ. ສະບາຍດີເດີ ສະບາຍດີ. ມາແລ້ວ ມາແລ້ວ. ໄດ້ ເອົາ ນ້ອງເພິ່ນສົ່ງຫາວ່າ ໂດຍ ແມ່ນໆ ໃຫ້ມາ ເພິ່ນ ມາແນວໃດ? ເຈົ້າຂາຍດິນ. ຂາຍດິນ ໂດຍ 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 ໂດຍ. ແບ່ງເຄິ່ງໂຕນີ້ ສ່ວນນີ້ເຂົ້າໄປທາງໜ້າ ໜ້າທາງຫາ ແບ່ງເຄິ່ງເລີຍປະມານ 21 ບໍ່ປະມານແຫຼະ 21.5 21 ແມັດເຄິ່ງ ແຕ່ທາງໃນຕົກປະມານຈັກແມັດ 60 70 ໄດ້ບໍ່? ແທກໄປກະ ຍາວເດ້ ຍາວເດ້ເນາະ ຄັກຢູ່ເນາະ. ຍາວ ເລື່ອງຍາວ. ກວ້າງ 25 ແມັດ. ບໍ່ 21 21 ແມັດ. ໜ້າທາງ 21 21. ຄືລວມໆ ວ່າງ່າຍ ທາງນີ້ຫາເບິດເລີຍຫາເທົ່າໃດກໍ 43 ແມັດ 43 ປາຍພຸ້ນແຫຼະ ແຕ່ວ່າມັນມີມຸມໂຄ້ງໜ້ອຍໜຶ່ງ ແຕ່ບໍ່ໄດ້ເອົາແທກໂຄ້ງ ໂຄ້ງກໍປະມານແມັດໜຶ່ງ 43 44 ແມັດ. ໃນລະຫວ່າງຮົ້ວນີ້ເນາະ. ແມ່ນ. ແລະຢາກແບ່ງເຄິ່ງໜຶ່ງ. ແມ່ນ. ຂາຍເຄິ່ງໜຶ່ງ. ດິນຕອນນີ້ຫາ ສອງເຈົ້າ ສອງເອື້ອຍນ້ອງ. ໂອ້ ໂດຍ ໂດຍ ໂດຍ. ຜູ້ເອື້ອຍຢາກຂາຍ. ໂອ້ ຜູ້ເອື້ອຍນີ້ຢາກຂາຍ. ຂາຍຊື່ໆ ແຕ່ວ່າຂອງເຮົາລະຢູ່ພາກນີ້ ຂອງນ້ອງລະຢູ່ພາກນັ້ນ. ເຈົ້ານີ້ບໍ່ຊິຂາຍ? ແມ່ນ ຊິຂາຍ. ເອີ ໂດຍ ໂດຍ ໄປເບິ່ງແລ້ວປະ ພາ ມາຈຳ ພາອັນ ພາເຮົາໄປເບິ່ງ ໄປເບິ່ງເນື້ອທີ່ກ່ອນ ແລ້ວຈັ່ງມາຕົບ ອັນ ຂໍອະນຸຍາດເດີ ມາ ບ່າວໂບ ມາເບິ່ງນຳກັນ ເພື່ອເຈົ້າຖືກເລກມື້ແລງ ແລ້ວກໍມາຊື້ນຳກັນເລີຍ. ຊື້ບໍ່? ເອົາບໍ່? ມັກບໍ່? ມີເງິນກໍຊື້ເອົາແລ້ວ. ເອີ ດຽວຟັງລາຄາກ່ອນ ຟັງລາຄານຳກັນກ່ອນ. ເບິ່ງກ່ອນ ເບິ່ງກ່ອນ. ເອົາໄດ້ແລ້ວ ເອົາພື້ນທີ່ ຫຼືວ່າອ້ອມແອ້ມ? ອ້ອມແອ້ມກ່ອນ. ເອົາແນວໃດກໍໄດ້ ເອົາແລ້ວແຕ່ແນະນຳເລີຍ. ອ້ອມແອ້ມເນາະ. ເອົາແນວໃດກໍໄດ້ ເຮົາກໍບໍ່ຄ່ອຍໄດ້ຂາຍດິນ ມີແຕ່ໄປຊ່ອຍຄົນ. ອ້ອມແອ້ມກໍຫຼັງດິນເຂົ້າມາເນາະ ຄັນເບິ່ງຈາກຫຼັງໂຮງເລື່ອຍເກົ່າ ຫຼັງໂຮງເລື່ອຍເກົ່າ ເບິ່ງດິນໃນນີ້ຄືວ່າດິນເຂົາຖົມໃໝ່. ໂດຍ ແຕ່ວ່າ ໂດຍ ໜ້າທາງນີ້ໄປປະມານຈັກ 100 ແມັດວະ ໄດ້ເນາະ 200. ຈາກນີ້ໄປນີ້ເນາະ. ແມ່ນ 200 ແມັດກໍປະມານ ແລ້ວເປັນທາງຍາງ 100 ປາຍນີ້ແຫຼະ. 100 ປາຍເນາະ 100 ປາຍນີ້ແຫຼະ 200 ແລ້ວກໍ ຈາກທາງດຳເຂົ້າມາ ຈາກທາງດຳ ທາງດຳ ປະມານ 100 ປາຍເນາະ. ແລ້ວກໍເສັ້ນທາງ 200 ຊະ ເຮົາແນມໄປໄກໆ ເຫັນເສົາໄຟກໍເສັ້ນທາງ 13 ໃຕ້. ໂດຍ ໂດຍ. ແລ້ວກໍນະ ປຕທ ອຸທຸມພອນ ແລ້ວກໍໂຮງຮຽນ ໂຮງຮຽນອ້ອມແອ້ມ ຫຼັງໃກ້ໂຮງຮຽນນ້ອງບິວມາຮຽນນີ້ນະ ນີ້ພີ່ນ້ອງເອີຍ. ເດ້ ອັນຫຼັງຄາສີຟ້າ. ແລ້ວກໍທາງໜ້າກໍ ມ.ຕົ້ນ ລັດ ເພາະວ່າທາງນີ້ຂ້າງໂຮງເລື່ອຍກໍມີທາງອອກໄປ ໄປຮ້ານຫຍັງເກາະ ຮ້ານໝູ່ເຈົ້າຫັ້ນນະ. ອຸທຸມພອນ ຮ້ານບອບບີ້. ຮ້ານບອບບີ້. ຮ້ານບອບບີ້ ເອີ ເດ້ ອອກໄປນີ້ກໍແມ່ນ. ບໍ່ ເວົ້າຮ້ານອັນນີ້ ຢອກໆໆໆ. ຮ້ານ ເອີ ນັ້ນແຫຼະ ໂອເຄ ຮ້ານເຈ້ນ້ອຍ ເຈ້ນ້ອຍເຮົາ. ໂດຍ. ແມ່ນ ຢູ່ນີ້ ຢູ່ນີ້. ແມ່ນ ແປະໆກັນ. ໂອເຄ ໂອເຄ. ເບິ່ງມຸມນີ້ກະຊິວ່າຈັ່ງໃດວະ ຢູ່ກາງທົ່ງໄຮ່ທົ່ງນາ. ອາກາດດີເດ້ ເຮົາມາເຫັນກໍຍັງມັກ ມັກເລີຍ ມັກແບບມັນບໍ່ໄກບໍ່ໃກ້ນະ. ແມ່ນ. ພໍດີ ພໍດີຢູ່ ໃຈກາງເມືອງ. ແມ່ນ ພໍດີຢູ່ ໃຈກາງກໍແມ່ນ. ບໍ່ໄກ ພີ່ນ້ອງ. ອັນນີ້ມັນດິນ ມີໄຟ ໄຟມາຮອດ ທາງ ມີທາງເຂົ້າ ທາງເຂົ້າສະດວກ ທາງເຂົ້າສະດວກສະບາຍ ແລ້ວກໍມີຟືນມີໄຟມາຮອດເລີຍນະນີ້. ແມ່ນ. ມາແລ້ວໄຟກະ ພີ່ນ້ອງເອີຍເນາະ. ນ້ຳໄຫຼໄຟສະດວກ. ມັນກໍຊິວ່າໃນເມືອງກໍແມ່ນ ໃນເມືອງກາງທຳມະຊາດ ຊານເມືອງໜ້ອຍໜຶ່ງ ອັນເພິ່ນເຂົາເຈົ້າຊິເວົ້ານະ. ແມ່ນ. ແບບວ່າຊານເມືອງພໍດີແບບບໍ່ວຸ່ນວາຍນະ. ພໍດີເຮົາມີວຽກມີງານກໍແລ່ນໄປໃນເມືອງ ແຊດໄປ ບໍ່ພໍ 5 ນາທີກໍຮອດແຫຼະ. ບໍ່ຮອດດອກ. ຢາກກິນອາເມຊອນກໍເດ້ ໃກ້ໆນີ້. ໂອເຄ ໂອເຄ ເອີ ຮຽນກໍ ມ.ປາຍ ໂອ້ ງາມ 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 ຄັກຢູ່. ມ.ຕົ້ນກໍ ຢູ່ໃນເມືອງອຸທຸມພອນ ເຊໂນເຮົານີ້ແຫຼະ ພີ່ນ້ອງເອີຍ ເວົ້າງ່າຍໆກໍໄດ້. ບາດນີ້ແຫຼະ ອັນເຈົ້າພາເຮົາໄປເບິ່ງແບບວ່າຈາກໃສມາໃສຫັ້ນນະ ອັນໝ່ອງຊິຂາຍຫັ້ນນະ. ໝ່ອງຊິຂາຍເນາະ. ນີ້ ບໍ່ຄ່ອຍຈັກແນວເວົ້າແນວວ່າເດ້ ບໍ່ລີກໍກ່ຽວກັບການຂາຍ ມີແຕ່ມາຖ່າຍໃຫ້ເບິ່ງລຽວໆເລີຍ. ຈຸດນີ້ເນາະ. ໂດຍໆ. ຈຸດນີ້ປຶບ ແຕ່ສົ້ນນີ້ໄປກະຕຸກ 20 ໄປແມັດກໍປະມານ ໂອ້ ທາງເຂົ້າຫັ້ນແຫຼະ ຄືຊິແມ່ນສົ້ນ ສົ້ນຮົ້ວ ຈາກນີ້ເນາະ. ແມ່ນ ຈາກນີ້ໄປ ເປັນດິປະ ເຮົາຍ່າງໄປເບິ່ງບັດ ຈາກລະຄົວນີ້ມານີ້ 21 ເນາະ. 21 ແມັດ 21.5 ໄອ້ໜ້າທາງຫັ້ນນະພີ່ນ້ອງ 21 21 21 21 ໄລ່ 21 ຊະ 21 ໄປ. ຈົງທາງລະຫວ່າງກາງບໍ່? ປະມານ ເພາະວ່າຄັນແບ່ງເຄິ່ງກໍປະມານນີ້ແຫຼະ ມັນກໍບໍ່ຍາກດອກ ເພາະວ່າດິນ ມັນຕ້ອງເຄິ່ງໆ ຄັນວ່າພີ່ນ້ອງເຮົາໃຄໄດ້ເນາະ ສົມມຸດວ່າຄົນອື່ນຍັງມາຊື້ຫັ້ນນະ. ອໍ ແມ່ນ. ເອີ ຄົນອື່ນຍັງມາຢູ່. ຄັນເວົ້າພື້ນຜູ້ມີທຶນຫັ້ນນະ ເຮັດເປັນ ໂດຍ ຖົມແລ້ວກໍເຮັດຫ້ອງແຖວເໝາະສຸດ ຂ້ອຍວ່າ. ຣີສອດ ຣີເສດໄປຊີ້ເນາະ. ແມ່ນ ຮ້ານອາຫານ ໄດ້ຢູ່ ໄດ້ຢູ່. ເອົາຜູ້ມີເງິນນີ້ເຮັດເປັນເສື່ອນອນກິນຊະ ລົງທຶນເທື່ອດຽວແລ້ວກໍກິນເງິນຍາວນານ. ກິນຍາວ ກິນຍາວ. ແມ່ນ ໆ 21 ແມັດ ກໍຊ່ຳ 21 ແມັດຫັ້ນແຫຼະ. ແມ່ນ ກວ້າງຮອມກໍໄດ້ ພີ່ນ້ອງ ເວົ້າງ່າຍໆ ກໍທາງໜ້າ ແລະ ທາງຍາວໄປນີ້ແມ່ນຈັກແມັດຫາຈະ? ບໍ່ແນ່ໃຈ ແທກແຕ່ເກົ່າ ແທກຕອນ ສະເລ່ຍປະມານ 70 ແມັດ. ຍ່າງເບິ່ງໄດ້ບໍ່? ແມ່ນໆ. ໄປ ຍ່າງເບິ່ງກໍໄດ້. ຍ່າງເບິ່ງນຳກັນແລ້ວ ຄົນພີ່ນ້ອງຈັ່ງເຫັນພາບຫັ້ນນະ. ແຕ່ນີ້ລົງເນາະ ກວ້າງໆ ແມ່ນໆ ປະມານເລີຍ ຍ່າງຂີ່ເລີຍ. ອັນນີ້ມັນຄືເພິ່ນຍັງເປັນດິນລວມກັນ ແລະ ເຮົາຍັງບໍ່ທັນເຫັນພາບປານໃດ. ແມ່ນ. ມັນຕ້ອງມີຫຼັກແບ່ງກັນ. ເພາະມັນມີໂຕນີ້ຫາຖົມແລ້ວເດ້ ແຕ່ເບື້ອງນີ້ຍັງບໍ່ຖົມ. ອໍ ໂຕນີ້ຫາຖົມແລ້ວໄດ້ໂຕນີ້. ໂອເຄ ກໍຊິຄ່າຊື້ມານີ້ນີ້ເນາະ. ໂດຍ ໝ່ອງລົດນ້ອງພັດໄຊເຈາະ ສະບາຍ ດິນບໍ່ໄດ້ມີບັນຫາກັນໃດ ເພິ່ນຢາກຂາຍອອກຊື່ໆ ດິນດີ. ໂອເຄ ຂາຍອອກ. ຢາກໄດ້ເງິນໃຊ້ ເວົ້າງ່າຍໆກໍໄດ້. ເອົ້າ ພີ່ນ້ອງ ແລ້ວປູກເຂົ້າໃສຢູ່ຫັ້ນ? ກໍປູກນັ້ນປູກນີ້ແຫຼະ. ເອີ ທາງນີ້ປູກໝາກຖົ່ວ. ແມ່ນ ບໍ່ຢາກໃຫ້ລາວຢູ່ນາເດ້ ມັນໄກ ມັນທ່ຽວໄກ ກໍເລີຍຊື້ດິນໂຕນີ້ໃຫ້ລາວປູກ. ໂອ້ ແລ້ວກໍຢາກຂາຍຕໍ່. ຢູ່ບໍ່ວິດເດ້ ຢູ່ບໍ່ຫວາດບໍ່ໄຫວ ຫຼາຍບ່ອນຢູ່. ເກາະຄໍ. ເຮີ້ຍ ເຮີ້ຍ ເອີ. ໂອ້ ອັນນີ້ເປັນຖົມ ແລ້ວກໍ ຖົມແລ້ວ ໂຕນີ້ຊິຫຼຸບໜ້ອຍໜຶ່ງເນາະ. ແມ່ນໆ ຫຼຸບໜ້ອຍໜຶ່ງ ຖົມກໍເບິດບໍ່ຫຼາຍ ເພາະວ່າອັນນີ້ເພິ່ນຫາກະຖົມເດ້. ນີ້ພໍດີ ຫວ່າງຮົ້ວເລີຍ ຮົ້ວຕາໜ່າງເຫຼັກນະ. ສຸດຫັ້ນເນາະ. ແມ່ນ ສຸດຢູ່ນະ. ມາສຸດຢູ່ຫຼັງຫ້ອງນ້ຳນີ້. ແມ່ນ ພີ່ນ້ອງ. ອັນນີ້ກໍຫາກະຖົມ. ແຈຮົ້ວພຸ້ນບໍ່? ແມ່ນ. ແຈຮົ້ວພຸ້ນເນາະ. ແມ່ນ ຕາມຮົ້ວ ເຫັນຕາມສາຍຕາເລີຍ. ເຄີຍຄິດວ່າຄັນອະນາຄົດຫັ້ນນະ ວ່າພື້ນບໍ່ໄດ້ເຮັດຫຍັງ ກໍວ່າຊິເຮັດຖົມ ແລະ ເຮັດຫ້ອງແຖວຫ້ອງຫຍັງ ແຕ່ວ່າມັນຫຼາຍຢ່າງຫັ້ນນະ ກໍເລີຍຢາກຂາຍແດ່. ກໍມັນກໍເໝາະຢູ່ ເໝາະຄັກຢູ່. ມັນໃກ້. ນີ້ແຫຼະ ກວມໝ່ອງອັນຖຽງຢູ່ນີ້ເລີຍໄດ໋ເນາະ. ແມ່ນ. ຖຽງນີ້ກໍແມ່ນໄດ໋ນີ້ພີ່ນ້ອງ. ແມ່ນ ຖຽງນາລາວນີ້ກໍແມ່ນເບິດເລີຍ. ໜ້າຈະຄານີ້ບໍ່ ຄາທີ່ຖົມນີ້ເລີຍ. ຄືຊົງຊິແມ່ນ ຕັດເຄິ່ງເລີຍໂຕນີ້. ເອີ ຄືຊົງຊິແມ່ນ. ແມ່ນ ຕັດເຄິ່ງເລີຍ. ຄືວ່າຕ້ອງການຊິມາເທິງ ຄັນ ເອີ ກະຊິ ຕ້ອງໄປແທກເບິ່ງໃໝ່ເນາະ. ແມ່ນ ແທກເບິ່ງຕົວຈິງອີກ. ຄັນວ່າຊິຊື້ອີ່ຫຼີຫັ້ນນະ. ແມ່ນ. ຊິຫາອີ່ຫຼີ. ຄັນວ່າກວມມັນກະແຖມຖົມໜ້ອຍໜຶ່ງນີ້ ເຫັນບໍ່ ແຖມເລີຍຖົມນີ້. ແຕ່ວ່າຕົວນີ້ນັ້ນລາວບໍ່ຂາຍ? ບໍ່ ລາວບໍ່ຂາຍ. ເອີ ຢູ່ ຖົມເລີຍເດ້. ນ້ອງສາວ. ໂດຍ ໂດຍ ໂດຍ. ຄືວ່າມີສອງບ່ອນບໍ່? ແມ່ນ. ເພິ່ນວ່າມີສອງບ່ອນ. ມີສອງບ່ອນພຸ້ນ ທີ່ວ່າຢາກຂາຍຫັ້ນນະ. ໂອ້ ໄປເບິ່ງວ່າ. ໂອເຄ ເບິ່ງ ໂອເຄ ໃກ້ໆນີ້ແຫຼະ. ຕິດກັນນີ້ແຫຼະ. ເບິ່ງນີ້ກ່ອນກໍໄດ້. ລະຄົມລາຄາເທົ່າໃດຫັ້ນ? ເທົ່າໃດ? ວ່າຢ່າງບໍ່ໄດ້ກໍວ່າເພິ່ນຈະຂາຍເທົ່າໃດ 500,000 ບໍ່? ໄດ້ເທົ່າໃດ? ເວົ້າໂລດແລ້ວ ເຮົາບໍ່ໄດ້ຊື້ດອກ. ເອີ ເອົາໝ່ອງເຈົ້າຊິຂາຍ ເຮົາມາ ແມ່ນ ປະກາດໃຫ້ FC ຊື່ໆ. ອັນໝ່ອງເຈົ້າຢາກຂາຍ ເວົ້າຕາມໃຈເຈົ້າໂລດແລ້ວ. ປະມານ 500,000 ນີ້ແຫຼະ. 500,000 ນີ້ແຫຼະ ເພາະວ່າຂາຍຫຼຸດກວ່ານີ້ກໍຄືວ່າຫຼຸດໂພດ ມັນກໍໃນເມືອງແດ່ ມັນກໍດິນເໝາະສົມຫັ້ນນະ. 500,000. ແມ່ນ. 500,000 ບາດ. 500,000 ບາດ ພີ່ນ້ອງເອີຍເນາະ. ມີໃບຕາດິນອີ່ຫຍັງຄັກແນ່? ມີ ຂອບທອງບໍ່? ຂອບທອງໃຫ້ຄັກແນ່. ດິນ 21 21 ຄູນ 70 ບໍ່ ຄື 80? ປະມານ 7 ປະມານ 70. ປະມານ 70 21 ຄູນ 70 ແມັດ. ພີ່ນ້ອງເອີຍເນາະ 500,000 ບາດ. ຄັນວ່າພີ່ນ້ອງຄົນໃດຢາກມາເບິ່ງກະມາລົມລາຄາກັນຕື່ມນຳລາວອີກກະໄດ້. ມີໃບຕາດິນຂອບທອງອີ່ຫຍັງຄັກແນ່. ພີ່ນ້ອງເນາະ. ດິນບໍ່ໄດ້ຖືກໂຄງການ ບໍ່ໄດ້ຖືກອີ່ຫຍັງເນາະ ດິນ ແມ່ນ ໄຮ່ດິນນານະ ພີ່ນ້ອງເອີຍ. ລາວດຳເຂົ້າໃສ່ກະຂຽວຍົງໆ ເຫັນບໍ່? ແມ່ນ ງາມຊ່ຳເນາະ. ເຮັດນາກໍງາມ ຜັກກໍງາມນະ. ຄັນວ່າ ງາມ ແມ່ນ ເລື່ອງຂອງຕອງ. ແຕ່ວ່າມັນຕ້ອງໄດ້ຖົມຂຶ້ນ. ແມ່ນ ອັນນີ້ຖົມເບິດ ປະມານເທົ່າໃດກໍເຮົາຖົມຕອນ ເບິດ 30 30 ລ້ານແມ່ນບໍ່? ຫຼື 30 ລົດ? 30 ໂລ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  ເບິດຈັກລ້ານວະ? ກໍຊິສ່ຳກັບປູກແຕ່ກີ້ພຸ້ນລະວະ 30 ໂລ ບໍ່ນະ ເຮົາກໍຖົມນີ້ນະ. ມັນຖືກລົດ ມັນຖືກລົດເທົ່າໃດບາດນີ້ 30 ໂລ ໂອ້ ຄັນດຽວນີ້ ດຽວນີ້ 3-4 ແສນແລ້ວໄດ໋ລົດ. 30 ລ້ານ 30 ລ້ານ ວ່າຢູ່ 30 ລົດ ມັນຄື ໜ້ອຍ ຄືນ້ອຍແທ້ 100 ປາຍລົດ ຫຼາຍແທ້ວະ. ປະມານນີ້ ເພາະວ່າດິນມັນກໍຫຼຸບສ່ຳກັນນີ້ແຫຼະ ຕົ້ນໜຶ່ງ. ໂດຍ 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 ໂດຍ. ຖົມ 30 ລ້ານ 500,000 ບາດນີ້ ຍັງລາຄາຂາຍຫຼືບໍ່ ຄືວ່າລາຄາລົມກັນໄດ້ອີກ ຍັງມີຫຼຸດມີຫຍັງອີກບໍ່? ມາລົມ ວ່າຢາກຂາຍເລີຍລາຄາ ບໍ່ ໝ່ອງຂາຍເລີຍ. ແມ່ນ ຫ້າຖ້ວນໆເລີຍເນາະ. ເພາະວ່າຄັນເບິ່ງຕາມພື້ນທີ່ຂອງພື້ນທີ່ດິນຫັ້ນນະ ມັນບໍ່ແມ່ນດິນນອກ. ໂດຍ ໂດຍ ແມ່ນ ເພາະວ່າເຂົາເອີ້ນສາທາລະນຸປະໂພກອ້ອມແອ້ມເລີຍແຖວນີ້ ມີໂຮງຮຽນ ໂຮງໝໍກະບໍ່ໄກເນາະ ແລ້ວກະປ້ຳ ຫ້າງຮ້ານໃຫຍ່ໆ ຄືຮ້ານໃກ້ຮ້ານອຸທຸມພອນກະໃກ້ ໃກ້ນັ້ນໃກ້ນີ້. ສະດວກສະບາຍນະ ແມ່ນໆ ເວົ້າງ່າຍໆກໍໄດ້ ເໝາະທຸກຢ່າງ. ແມ່ນ ເໝາະທຸກຢ່າງ ຄືໂຮງໝໍກໍໃກ້ ໂຮງຮຽນກໍໃກ້ ທາງນີ້ກໍຂຶ້ນໄປໂຮງຮຽນກໍໄດ້. ໃຜຢາກລົງທຶນສ້າງ ມີທຶນມີຫຍັງນີ້ ຄືເວົ້າຫັ້ນແຫຼະ ຖົມດິນສ້າງ ເຮັດນັ້ນເຮັດນີ້ ເຮັດສວນອາຫານ ເຮັດຮ້ານອາຫານ ຫຼືຊິເຮັດຫ້ອງແຖວ ເພາະວ່າແຖວນີ້ເຂົານິຍົມຫ້ອງແຖວເດ້ ບ້ານເຮົາຄົນມາເຮັດວຽກຫຼາຍແດ່ ພວກເຊົ່າຫ້ອງແຖວນີ້. ໂອເຄ ພີ່ນ້ອຍ ວ່າແນວໃດໂບ ຖ້າຍິ້ມ. ສົມມຸດວ່າ ຖືກເລກມື້ແລງ ພໍ່ປູ່ຊື້ໃຫ້ມາຢູ່ກັບບ່າວດີ້ມາບໍ່? ມັກຢູ່ບໍ່? ມັກຢູ່ບໍ່? ສ່ວນໂຕ ຄັນເຈົ້າມີເງິນເຈົ້າເອງ ເຈົ້າຊິມາຢູ່ບໍ່? ມາ ມາ. ແມ່ນ ຫ່າງຈາກນີ້ໄປເຮືອນເຈົ້າຈັກໂລຈັກຫຼັກນີ້? ປະມານບໍ່ຮອດ 10 ບໍ່ໄກປານໃດ ປະມານ 7 6-7 ຫຼັກ. ຮອດບໍ່? ແຕ່ກໍເປັນທາງຢາງໄປເລີຍນະ ພີ່ນ້ອງ ອອກໄປໜ້ອຍດຽວນີ້ ແມ່ນ ທາງຢາງຍາວເລີຍນະ. ກໍໂອເຄ ໂອເຄຢູ່ ມີໄຟ ມີໄຟ ມີນ້ຳ ເຈາະນ້ຳເຈາະໃນໄດ້ສະບາຍນະ ຢູ່ນີ້ບໍ່ມີບັນຫາ. ກໍມາເບິ່ງນຳລາວໄດ້ ມີເບີບໍ່ເຈົ້າ? ເບີໂທ ເບີໂທ ມີ ຈື່ບໍ່? ຈື່ ຈື່ ຝາກເລີຍກໍໄດ້ ເບີໂທ ໂອເຄ ເບີໂທ 96666963 ໂອເຄ ທວນອີກບາດໜຶ່ງກໍໄດ້ ຢ້ຳ 96666963 9 ແລ້ວກໍ 6 ສີ່ໂຕ ແລ້ວກໍ 963. ໂອເຄ ຂຶ້ນເບີໃຫ້ວະ ມີວະ ຂຶ້ນເບີກ້ອງຄລິບນີ້. ໄດ້ຢູ່ ໄດ້ຢູ່ ດຽວໄປຂຶ້ນໃຫ້ ດຽວໄປໄລ່ ດຽວໄປຂຶ້ນໃຫ້. ລຽວໄດ້ ຊິເອົາຖ່າຍບໍ່ລຽວ. ສາຍຈວດ ສາຍຈວດ ບາງທີກໍບໍ່ໄດ້ອີ່ຫຍັງນະ. ບໍ່ເປັນຫຍັງ ເພິ່ນຟັງທັນຢູ່ດອກ ສອງເທື່ອແລ້ວເດ້. ດິນຫຼັກໆ ກໍດິນສອງສາມຕອນຫັ້ນແຫຼະ ມີບ່ອນຂາຍ. ຄັກຢູ່ ຄັກຢູ່ ຄັກ ແຕ່ເກົ່າຊື້ໄວ້ ໄວ້ ຂ້າງຫຼັງນີ້ກໍເປັນແບບ ມັນບໍ່ຢູ່ແລ້ວ ເປັນໄຮ່ນາເນາະ ເປັນໄຮ່ນາ ເຂົາເຈົ້າເຮັດເຂົ້າ ແລ້ວກໍອາກາດດີເດ້ພີ່ນ້ອງ ອາກາດຄັກ ອາກາດຄັກ. ມາຢູ່ນີ້ຍ້ອນອາກາດນີ້ແຫຼະ. ອາກາດດີ. ມີແນວຈຳເປັນນັ້ນບໍ່ເຈົ້າ ຫຼືວ່າແນວໃດຈັ່ງຢາກຂາຍ? ເອົາຕາມແທ້ມັນກໍ ບໍ່ມີຄົນອັນນັ້ນ ເພາະວ່າບໍ່ໄດ້ອອກມາຢູ່ ແຕ່ກີ້ວ່າຊິອອກມາຢູ່ເອງ. ເວົ້າງ່າຍເຮົາມີທີ່ດິນໝ່ອງອື່ນຢູ່ຢູ່. ແມ່ນ. ແລ້ວກໍເລີຍຢາກຂາຍ ເອົາ ເວົ້າງ່າຍກໍໄດ້. ຂາຍອອກ ມັນມີ ເຮົາກໍເບິ່ງບໍ່ຖ້ວນບໍ່ຫຍັງ. ໂດຍ ໂດຍ ໂດຍ. ແມ່ນ ເຖົ້າໄປໜ້າ ເຖົ້າໄປໜ້າກໍຂາຍຫາເງິນໃຊ້. ມີຊ່ຳເນາະ. ຂໍໂທດ ເປັນແນວໃດກັນ? ເອື້ອຍ ແບບພີ່ນ້ອງ. ພີ່ນ້ອງ. ໂດຍ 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 ໂດຍ. ອັນນັ້ນແຫຼະລູກເຮົານີ້ແຫຼະ ຄືແມ່ມິ່ງ ແມ່ມິ່ງເດ້. ໂດຍ ໂດຍ ໂດຍ. ຄັນຊິເວົ້າງ່າຍໆກັບພີ່ນ້ອງກັນນັ້ນແຫຼະ ກັບບ່າວລີກັນ ແຕ່ວ່າ ໂດຍ ແຕ່ວ່າມັນດ້ວຍຄວາມທີ່ບໍ່ໄດ້ພໍ້ກັນຫຼາຍປີ ເດ ບໍ່ຈື່ ບໍ່ຈື່ ເດ ຫຼົງກັນ. ແຕ່ຍັງນ້ອຍເນາະ. ນາງປີ້ ນາງໂດຍ ໂດຍ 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 ໂດຍ. ລາວຍັງຈື່ຢູ່ນາ ອັນນັ້ນເດ້ ນາປາແກເດ້ ມູນພໍ່ແຕ່ກີ້ຢູ່ທາງລຸ່ມ. ໃຫຍ່ກໍຍັງຢູ່ຕໍ່ ໃຫຍ່ແລ້ວບໍ່ໄດ້ເຫັນກັນ ບໍ່ຈື່. ໂດຍ ໂດຍ ໂດຍ. ບັດໃຫຍ່ ເອົາແລ້ວນະວ່າ ບໍ່ລົງ. ດິນນາເພິ່ນກໍຢາກຈ່າວຂາຍ ແລ້ວໝໍຫຼົງໃຫ້ຢາກໄດ້. ທາງສຸດເຫຼັກນັ້ນແຫຼະຕໍ່. ໂດຍ ເອົາ ຢູ່ນາກໍຂາຍເນາະ. ຢາກຂາຍ. ຢາກຂາຍ. ແມ່ນ ແຕ່ຍັງບໍ່ໄດ້ຂາຍ. ມີແຕ່ບ່ອນ ຢາກຂາຍ ແລ້ວກໍຊິຂາຍ. ຢາກຂາຍ. ຢາກຂາຍພ້ອມ ແລ້ວກໍຊິຂາຍພ້ອມ. ແລ້ວກໍຂາຍພ້ອມ. ທີ່ວ່າລຸງເຈົ້າຊິເອົາແລ້ວ ເຂົາລາວຊິເອົາ. ໂດຍ ໂດຍ ໂດຍ. ຕິດໜີ້ ອອກເປັນງວດເປັນງວດ. ຜ່ອນມັນພັດນານເຫັນເງິນເດ້ເນາະ ຜູ້ຊິຂາຍກໍໄດ້. ແມ່ນ. ຜູ້ຈະຂາຍເພິ່ນໄດ້ເງິນກ້ອນ. ແມ່ນ ຢາກໄດ້ເປັນກ້ອນໆໂລດຫັ້ນນະ. ເທື່ອໜ້ອຍພໍດີເບິດ. ຄັນແນວວ່າຜ່ອນກໍຜ່ອນຈັກ 480,000 ຈົ່ງ 20,000 ກໍ ບໍ່ຜ່ອນແລ້ວແບບນັ້ນ. ເຈົ້າວ່າໃດສາວບ່າວລີ ເຈົ້າວ່າພື້ນທີ່ນີ້ນີ້ ມັນເໝາະບໍ່ລາຄານີ້ ຫຼືແນວໃດ? ເຮົາເອງກໍບໍ່ຄ່ອຍເນາະ ກ່ຽວກັບການຊື້ຂາຍທີ່ດິນຫັ້ນນະ. ຖາມວ່າມັນ ຕາມຄວາມເປັນຈິງມັນກໍໂອເຄຫັ້ນນະ ມັນອີກຢ່າງມັນໃກ້ໃນເມືອງ. ແຕ່ວ່າຖ້າມັນໄກໃນເມືອງ ມັນກໍຄືຊິແພງລາຄານີ້ຫັ້ນນະ ຕາມເຮົາເບິ່ງຫັ້ນນະ. ແຕ່ວ່າຄັນມັນ ເຮົາທຽບ ມັນໃກ້ໃນເມືອງ ຄືເຈົ້າເວົ້າຫັ້ນແຫຼະ ເຮັດຣີສອດ ຫຼືຫຍັງ ເຮັດແລ້ວແຕ່ນະ ເຮັດຮ້ານອາຫອງອາຫານ ມັນກໍສະບາຍຫັ້ນນະ. ມັນກໍໄດ້ເບິດຢູ່ພີ່ນ້ອງເອີຍ ເຮັດເປັນຮ້ານກິນດື່ມບໍ່ ອີ່ຫຍັງບໍ່ ກໍສຸດແລ້ວແຕ່ຄວາມສາມາດໃຜມັນເນາະ. ແມ່ນ ມັນກໍ ແມ່ນ ເຂົ້າມາໜ້ອຍໜຶ່ງ ໜ້ອຍດຽວໜຶ່ງນະ ພໍດີແບບວ່າ ພໍດີເຮົາເປີດເພງເປີດຫຍັງໄດ້ແບບສະດວກສະບາຍ ມັນບໍ່ຢ້ານໃຜແບບວ່າໜວກຫູຫັ້ນນະ. ແມ່ນ ບໍ່ລົບກວນໃຜຫັ້ນນະ. ພໍເຮັດຫ້ອງແຖວກໍເໝາະເນາະ ມັນຍາວເດ້. ເໝາະຢູ່ ເໝາະຢູ່ ໄດ້ຫຼາຍຫ້ອງເຕີບ. ເໝາະຢູ່. ຫຼາຍ ເຮັດຫ້ອງແຖວນີ້ໄດ້ເລີຍ. ຄັນວ່າເຮັດສອງສາມຊັ້ນກໍ ມັນແຮງໄດ້ຫຼາຍແລ້ວແບບ ເສືອນອນກິນຄືວ່າແຫຼະ. ເງິນເດືອນ ພີ່ນ້ອງເອີຍ ໃກ້ໆ ສັນຍອກສັນຍານນີ້ບໍ່ຕ້ອງເວົ້າເຖິງນະ ສະດວກສະບາຍ. ອິນເຕີເນັດມີ. ກະແນວນັ້ນແຫຼະ ພີ່ນ້ອງຄົນໃດສົນໃຈກະຕິດຕໍ່ມາ ຫຼືວ່າສົ່ງມາຫາເບົາລີກໍໄດ້ເນາະ. ຄັນວ່າໄປບໍ່ຖືກ ມາບໍ່ຖືກ ກໍຫຼືວ່າຄັນນັ້ນກໍໂທຫາລາວຕາມເບີທີ່ລາວແຈ້ງໄປຫັ້ນແຫຼະ ພີ່ນ້ອງເອີຍເນາະ. ຢູ່ເຊໂນ ເມືອງອຸທຸມພອນເຮົານີ້ແຫຼະ. ຂຶ້ນກັບບ້ານຫຍັງອັນນີ້ເຈົ້າ? ບ້ານຫຍັງວະ? ອຸດົມ ອຸດົມອີ່ຫຍັງວະ? ອຸດົມມີໄຊບໍ່ ຫຼືແມ່ນາງ? ອຸດົມມີໄຊ ຫຼືໄຊອຸດົມ? ບ້ານນີ້ ບ້ານ ບ້ານອຸດົມມີໄຊ. ອຸດົມມີໄຊ ມີໄຊບໍ່? ແມ່ນ. ຄຸ້ມຫ້າບໍ່? ແມ່ນ. ຄຸ້ມຫ້າ. ຄົນເຊໂນເຮົາກໍເອີ້ນຫຍັງ? ຫຼັງໂຮງເລື່ອຍ ຫຼັງໂຮງເລື່ອຍເກົ່າ ໃກ້ ມ.ຕົ້ນ ຄັນຄົນເຊໂນເນາະ ຊິຮູ້ກັນນະ. ແມ່ນ. ຫຼັງ ໂດຍ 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 ໂດຍ. ແມ່ນໆ. ທາງນ້ອຍ ໃກ້ທາງນ້ອຍ. ໂອເຄ ພີ່ນ້ອງເອີຍ ອັນປະມານນີ້ ຫຍັບໄປໜ້ອຍໜຶ່ງກໍຄືວ່າເປັນທີ່ເຮືອນນ້ອງຕ້າບໍ່ ແມ່ນບໍ່? ເຈົ້າຈັກບໍ່? ນ້ອງຕ້າ ຕ້າ ຕ້ານີ້ນະ ຕ້າຢູ່ຮ້ານແມ່ມິກຫັ້ນໃດ. ບໍ່ຮູ້. ແມ່ນໆ. ແມ່ນບໍ່? ແມ່ນບໍ່? ເປັນພີ່ນ້ອງກັນຫັ້ນແຫຼະ. ເພາະວ່າເຮົາມາຫາເພິ່ນຢູ່ຕອນນະ ເພິ່ນເອົາຜັກໃຫ້. ຕ້ານະ ນ້ອງຕ້າແມ່ ມາກະ ອີ່ຫຍັງ ເອີ້ນອີ່ຫຍັງວະ? ນ້ອງ ເປັນນ້ອງເນາະ ລູກຂອງອັນນ້ອງພໍ່. ທາງຫຼັງນີ້ບໍ່? ຫຼຽວໄປກໍເຫັນບໍ່ຈັກບໍ່? ທາງເທິງ. ເຫັນລາວມາຕອນນັ້ນປີໃໝ່ເດ້ ລາວມາປູ່ຫຍັງເກາະ ປູ່ເຖົ້າ ປູ່ທວດ ປູ່ເຖົ້າບໍ່? ຈະເອີ້ນແນວໃດ? ປູ່ເຖົ້າ ປູ່ເຖົ້າ. ເປັນ ໂດຍ ໂດຍ ໂດຍ. ສາຍຈວດ ພີ່ນ້ອງດຽວກັນ ດິນລາວທັງເທິງ. ໂອເຄ ກໍແນວນັ້ນແຫຼະພີ່ນ້ອງ ຝາກນີ້ແນວໃດກໍໄດ້ເນາະ ຄົນໃດຢາກໄດ້ກໍມາເບິ່ງຕົວຈິງໄດ້ເນາະພີ່ນ້ອງເນາະ ຢູ່ນີ້ແຫຼະ. ເຮົາເບິ່ງໃນພາບກັບລາວຍັງບໍ່ໄດ້ເຄຍພື້ນທີ່ເດ້ ມັນກໍຄືຊິຍັງແບບ ຍັງຮົກໆໜ້ອຍໜຶ່ງນະ ກໍເຮົາເຄຍພື້ນທີ່ແລ້ວກໍແບ່ງ ແມ່ນ ແບ່ງເຂດແດນກັນຄັກແນ່ ມັນກໍຊິເປັນທີ່ທີ່ມັນພໍຢູ່ ພໍຢູ່ ພໍຢູ່. ຄັນວ່າເປັນຄອບຄົວກໍພໍດີຄອບຄົວໜຶ່ງ ຄັນວ່າຊິຢູ່ນຳກັນກໍຕໍ່ກັນມາ ແລ້ວກໍໄດ້ຫຼາຍຫຼັງຢູ່ ປຸກມາທາງຫຼັງມັນຍາວເດ້ ມັນເປັນດິນຍາວ. ແນວນັ້ນແຫຼະ ຢູ່ດີມີແຮງພີ່ນ້ອງເອີຍ ຝາກແດ່ເດີ ຄົນໃດຢາກໄດ້ກໍມາເບິ່ງຕົວຈິງໄດ້ ຢູ່ໃກ້ໆນີ້ແຫຼະເນາະ. ໃກ້. ສະບາຍດີ. ສະບາຍດີ.